ງ ນີ້ມືເສາະ ມືອັນຫາພີ່ນ້ອງຈ້າ ໄດ້ຈັກໜໍ່ເຮີ້ຍ? ວ້າວ ສອງໜໍ່ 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 ແລ້ວຄົນ ນີ້ພີ່ນ້ອງຈ້າ ເອົາມືໃຫ້ຊັ້ນນະ ບ່ອນເກົ່າແມ ມາຂຸດລະເທື່ອໜຶ່ງ ອອກໄປ ອ້າຍດອນມາຂຸດເຫັນແມ ສອງໜໍ່ພຸ້ນ. ອ້າ ມືຂຸດພີ່ນ້ອງ ເກັ່ງ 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 ເອົາຕົວນີ້ກ່ອນ ເຖິງແລ້ວ ເຖິງແລ້ວ ສຸດເລີຍ ເດ້ ສັບໂລດ ມາ ມາພີ່ນ້ອງ ຄືອ່ອນແທ້ເຮີ້ຍ ນັ້ນແຫຼະ ນັ້ນລະ ສຸດແລ້ວ ຜູ້ໃດເດ້ມາລັດ ຄືເຂົາຂຶ້ນໄປ ທາງນັ້ນກໍມີຄົນມາຫາພີ່ນ້ອງເອີຍ ມັນໃຜມັນມັນນະຈ້າ ເນາະ ໜໍ່ໄມ້ ນີ້ ນີ້ພີ່ນ້ອງ ວ້າວ ສຸດຍອດເລີຍນະ ສຸດຍອດ ສຸດຍອດເລີຍ ນີ້ແຫຼະຄືສຸດຍອດ ນີ້ພີ່ນ້ອງຈ້າ ໜໍ່ຂາວພີ່ນ້ອງເອີຍ ມາ ໜໍ່ທີສອງ ອັນນີ້ບໍ່ປານໃດເນາະ ໂອ້ຍ ນີ້ໃຫຍ່ກວ່າ ເຫລອ? ເອີ້ນໃສ່ດູ ເອົາແລ້ວ ຜູ້ໃດເພິ່ນມານະບໍ? ໂອ້ ບໍ່ ບ່ອນນີ້ບ່ອນຂ້ອຍຫາ ໄປແມ ເຂົາຊິວ່າ ແລ້ວເຈົ້າວ່າເປັນໃຜ ເຂົາວ່າ ລູກພໍ່ໃຫຍ່ເສີດ ຂ້ອຍລູກພໍ່ໃຫຍ່ເສີດໄດ໋ ສຸດແລ້ວເນາະ ຮະ ສຸດແລ້ວ ເອົາເລີຍ ສ່ຳກັນເນາະ ສາວຕຸກເຂົ້າໄດ້ເທື່ອໜຶ່ງພີ່ນ້ອງ ບ່ອນນີ້ນະ ເສາະໆໆ ບໍ່ເຫັນ ແລ້ວກໍສາວຕຸກກໍໄປບ່ອນໃໝ່ ບ່າວດອນມາລຳພີ່ນ້ອງ ເຫັນຊະ ໄດ້ຊື່ມືຂຸດພີ່ນ້ອງຈ້າ ປ້າບຳອັນບອກວ່າອ້ອມມືໃຫ້ແດ່ເດີ ລາວວ່າ ມາ ນະ ວ້າວ ໂອ້ ໃຫຍ່ ຈ້າ ຫາ ຂ້ອຍສັບສຽມ ຈັບ ຕິ ສັບເບິດສອງເລີຍ ນີ້ກໍສັບ ເອົ້າ ກະເສາະເນາະ ນີ້ພີ່ນ້ອງ ເບິດລະ ເບິດລະ ມາພີ່ນ້ອງ ກໍເດີມ ບ່າວດອນຍັງບໍ່ໄປໃສຢູ່ພີ່ນ້ອງເອີຍ ໄປ ໄດ້ ໄປ ໄປ ຮະ ພຸ້ນນະ ໂອ້ ວ້າວ ພີ່ນ້ອງ ສາມອັນເລີຍ ສາມອັນເລີຍ ວ້າວ ຂ້ອຍວ່າຈະຂຸດຢູ່ນີ້ແຫຼະ ບໍ່ຕ້ອງໄປໃສດອກ ອ່ະ ຮະ ວ້າວ ພີ່ນ້ອງ ຕົ້ມກິນກໍຫວານໃຈຈ້ວຍຢູ່ແລ້ວນີ້ນະ ຜູ້ ເຈົ້າສັບມັນເຫລອນີ້? ປ້າ ຄືຫຼາຍແຜແທ້ ເອົ້າ ຄືອອກເນາະ ຖືກສັບທຸກອັນຫັ້ນລະ ຮະ ຖືກສັບທຸກອັນລະຈັ່ງເຫັນ ເຫລອ? ປ້າບຳວ່າ ອັນ ສາວຫຼ້າເວົ້າວ່າ ຊຸມເຈົ້າມາສອງຄົນຄືຖືຄຸມາໜ້ອຍແທ້ວ່າຊັ້ນ ມັນບໍ່ມີ ຄັນແນມໄດ້ຫຼາຍກໍຜູກໃສ່ເສື້ອເອົາວ່າຊັ້ນ ຂ້ອຍລືມອັນນະ ເຈົ້າໄປສົ່ງກະຕ່າແມ່ໃຫຍ່ ອັນ ໄວໂພດເນາະ ເອົາກະຕ່າແມ່ໃຫຍ່ມາຫາ ໂອ້ຍ ໂອເຄເລີຍ ເອົາເຕັມຄຸນີ້ພໍລະ ຕິ ເມື່ອຍຂຸດ ໂອ້ຍ ເວົ້າໄດ້ ເອົາມັນໄດ້ຫຼາຍເວີຍ ໄດ້ບໍ່ທາງນະ ໄດ້ບໍ່? ເດ້ ມາໃຫ້ເຫັນ ອ້າວ ທາງນີ້ພີ່ນ້ອງຈ້າ ປ້າດ ເຈົ້ານີ້ມືຂຸດອີ່ຫຼີເນາະ ເຮັດແນວໃດ ຮະ ເຮັດແນວໃດ ບໍ່ຮູ້ວິທີເອົາບັດນີ້ ຂຸດລົງເລິກ ເລິກແຮງ ມັນອັນນັ້ນເດ້ ອັນນີ້ດິນເຈື່ອນມາຖົມໄດ້ ຈັ່ງພໍດອກ ມາພີ່ນ້ອງ ປ່ຽນທາງຂຸດ ໄຫນ ອ້າວ ເນາະ ຕົວນີ້ວຽກເນາະ ເຫັນບໍ່? ບໍ່ ໄດ້ແລ້ວ ນີ້ພີ່ນ້ອງ ມາ ໜໍ່ທີສາມ ໂຕໜ້າຂາວຄັກເນາະ ອັນນັ້ນບໍ່ຄ່ອຍໃຫຍ່ປານໃດມັ້ງຂ້ອຍວ່າ ແຕ່ມັນຂາວກວ່າໝູ່ເດ້ ແມ່ນ ສັບບາດດຽວເທົ່ານັ້ນບໍ່? ຂາວຄັກອີ່ຫຼີພີ່ນ້ອງ ສ່ຳງາຊ້າງ ອັນນີ້ແຫຼະງາຊ້າງຂອງຈິງ ໄດ້ບໍ່? ໄດ້ໜໍ່ໄມ້ແລ້ວ ແມ່ນ ຖ່າຍຢ່າງດຽວ ສະຕຸກເລີຍບໍ່ໄດ້ໜໍ່ໄມ້ພີ່ນ້ອງຈ້າ ເອົາຍາມໃດກໍ ເຮີ້ຍ ມາເຮີ້ຍ ໄດ້ແລ້ວເຮີ້ຍ ໜໍ່ຂາວບໍ່ ໜໍ່ຂາວ ໂອ້ຍ ແລ່ນໂລດແຫຼະ ໂອ້ ພີ່ນ້ອງ ມີແຕ່ໜໍ່ຂາວ ອ້າວ ມາ ນ້ອງເຂີຍກັບປ້າໃຜເຫັນກ່ອນກັນບັດນີ້ ກໍດຽວກັນອີກເດ້ພີ່ນ້ອງ ສອງຕະປູ. ທາງລູກນ້ອງເຂີຍເຫັນແລ້ວສອງຕະປູວ່າຊັ້ນ. ສາມ ອັນນີ້ ໄປລົງບ່ອນກໍໜໍ່ໄມ້ໄຜ່ໂລດແຫຼະ ເພາະວ່າແຖວນີ້ມັນມີແຕ່ໜໍ່ໄມ້ກະສະ. ໜໍ່ໄມ້ຫຍັງນີ້? ອັນນີ້ໄຜ່. ໃສ? ເອົາບໍ່ໄດ້. ມັນນ້ອຍໂພດບໍ່? ມັນສັບຍາກ ເດ້. ມັນນ້ອຍ ໜໍ່ໄມ້ນີ້ ສັບເອົາກ່ອນ. ເອົາ ເອົາ. ຂ້ອຍຊິເອົາພໍແກງກໍໄດ້ ພໍແກງກັບຕົ້ມ ພໍກິນຈັກໜ້ອຍ. ເຮົາພັດສອງບ້ານເດ້ ທາງນີ້ພັດສອງບ້ານເດ້ບັດນີ້. ແມ່ໃຫຍ່ຜູ້ ຫາມາຕົ້ມໜ່ອຍເດີ. ຫາມາຕົ້ມໜ່ອຍເດີ. ເອົາ ຂ້ອຍຫາໄປມື້ນັ້ນຍັງບໍ່ອີ່ມບໍ່? ນ້ອຍເຫາະ? ຫຼາຍຄົນ ຄືວ່າແຫຼະ ຫຼາຍຄົນ. ກຳລັງໄດ້ສີ່ຕະປູ. ເຮັດຈັ່ງໃດວະ? ຍອມແພ້ແລ້ວ ໄດ້ລະມັ້ງ ຫຼືວ່າມັນໃຫຍ່ເຕີບບໍ່? ໂອ້ ມັນໃຫຍ່ ເດ້. ວ້າວ ໃຫຍ່ເຕີບຢູ່ ໂຕດຳນະເອົາແກງເນາະ. ນີ້ພີ່ນ້ອງ ພີ່ນ້ອງ ໄປເລາະແຄມເຊຕໍ່. ມືຂຸດຂອງເຮົາ ໄຫນ ເອົາມາໂຊໜ່ອຍຊິ ເອົາມາໂຊໜ່ອຍ. ນີ້ພີ່ນ້ອງ ມີແຕ່ໜໍ່ຂາວ. ບໍ່ຢາກເວົ້າເລີຍພີ່ນ້ອງ ເປັນໜ້າເປັນຕາເລີຍ. ຫາໜໍ່ໄມ້ຊື່ໆ ມືຂຸດພີ່ນ້ອງເອີຍ. ໄປ ດຽວເຮົາໄປຕໍ່. ຢາກມາຫາແຕ່ດົນໆແລ້ວ ມີເວລາມາ. ງານກໍຢາກເຮັດບໍ່ ໜໍ່ໄມ້ກໍຢາກຫາ. ບໍ່ຫວັ່ນໄດ້ຫາໜໍ່ໄມ້ຍາມນີ້ ມີແຕ່ໜໍ່ໄມ້ຂາວ. ເພິ່ນມ່ວນພີ່ນ້ອງ ມືຂຸດເດ້. ສາວຕຸກນະຂຸດແປັບດຽວ ສາວຕຸກເມື່ອຍ ສາວຕຸກກໍຢ່າແລ້ວ. ອັນນີ້ຂຸດ ຂຸດຄັກຂຸດແນ່ ຄິດເບິ່ງນະ ຈົນເຫັນແຫຼະ. ຄິດເບິ່ງອັນຫາໜໍ່ ເຫັນຫາໜໍ່ຢູ່ໃນກໍດຽວນະພີ່ນ້ອງ. ເກືອບກໍປີ້ນ. ເກືອບກໍກັບປີ້ນ. ຢ້ານຄົນມາຕາມຫຼັງບໍ່ໄດ້ ກໍເລີຍຢ່າຊະກ່ອນ. ໄມ່ຄ່ອຍຖ່ອມຕົວເທົ່າໄຫຼ່ນະ. ໃນຄົນມາຕາມຫຼັງເຂົາ ຮ້ອງ ຜູ້ໃດມາຂຸດຄັກຂຸດແນ່. ຕາຍລະ. ມື້ນີ້ສາວຕຸກບໍ່ໄດ້ໜໍ່ໄມ້ດອກພີ່ນ້ອງເອີຍ ຊິແລ່ນແຕ່ມາຖ່າຍມາດອນນີ້ລະ. ເອົາຍາມໃດກໍເຫັນເລີຍ ເຫັນເລີຍວ່າຊັ້ນ. ໄປ ຍ່າງ ໄປ ໄປແຄມເຊພີ່ນ້ອງຈ້າ ບັດນີ້. ອ້າວ ໃຜນະ? ຜູ້ ເນາະ ເຂົາເຈົ້າກໍມາຫາແລ້ວພຸ້ນ ເຂົາອັນນ່າໃສ່ກະເປົາ. ໂອ້ ເຂົາໄດ້ຫຼາຍເລີຍ. ແຕ່ເຂົາໃສ່ກະເປົາພີ່ນ້ອງເອີຍ. ໄປ ດຽວເຮົາກໍໄປກັນ. ພໍ່ບ້ານໄປໃສລະ? ຮະ? ເດ້ ລາວເດັ່ງໄປພຸ້ນເດີ. ມື້ນີ້ກໍຄົນມາຫາຫຼາຍພໍແລ້ວເນາະ. ເດ້ ເດ້ລະ. ແຄມເຊເດີພີ່ນ້ອງ ອັນນີ້ນະ. ແຕ່ກ່ອນກໍມາຫາຍານາງພີ່ນ້ອງຈ້າ ພຸ້ນ ຂ້າມໄປຝັ່ງນະພຸ້ນ ຫາຍານາງຂາຍພີ່ນ້ອງເອີຍ ແຕ່ກ່ອນ. ຮະ? ໄດ້ບໍ່? ວ້າ ບໍ່ ຊັ້ນແບກໃສ່ອັນກະສອບບັກໃຫຍ່ໜຶ່ງ. ຫາກະມານີ້ກະ ເດລົງນີ້ອ້າຍ ອັນນະກະສະເດ້ ນີ້ລົງ ນີ້ນະ ລົງໄປຂຸດນີ້ ນີ້ ແລ້ວກໍເລາະໄປທາງພຸ້ນ. ນີ້ພີ່ນ້ອງ ເຊ ອັນນີ້ຄືເຊຈຳພອນ ປ່າຫາຍານາງພີ່ນ້ອງເອີຍ ປ່າທຳມາຫາກິນສະໄໝແຕ່ກ່ອນ. ໄຜ່ບໍ່? ໄຜ່ ບ່ອນນີ້ແຫຼະ ບ່າວບຳໄດ້ໜໍ່ຂາວມື້ນະ. ຮະ? ກໍໝານພຸ້ນ ຢ່າໄປພຸ້ນອີກ. ນີ້ກໍໝານນີ້ ມີຫັ້ນແຫຼະເນາະ ກໍໂຕອັນໜໍ່ບັກໃຫຍ່ເດ້ ທິດທີ່ແລ້ວເຂົາໄປຫານະ. ອັນນີ້ກໍໝານປາບຳເດ້ນີ້ ຫັ້ນນະ ໝ່ອງນີ້ຊຸ່ມໆ ເຈົ້າກໍມີ. ນີ້ນະ ໝ່ອງນີ້ຊຸ່ມໆ ເຈົ້າກໍມີ. ນີ້ນະ. ເຫັນບໍ່? ຕອດສຽມເອີຍ ຕອດສຽມ ປັນຕໍ່ອະໄລເຈົ້າ. ແລ້ວກໍອີ່ ມີຫຼືໄມ່ມີ? ໄມ່ມີ ໄມ່ມີເຫາະ? ນີ້ ເຫັນບໍ່? ອີຫຍັງນະ? ໂອ້ ເຂົາສັບເອົາລະ ເຂົາສັບເອົາ ເຂົາສັບເອົາແລ້ວເຂົາຖົມເຫາະ? ສັບເອົາແລ້ວພີ່ນ້ອງ. ຂຸດລົງມາອີກຕິ. ດຽວ ຖ່າຍໆ ຈັ່ງເຫັນ. ໄປ ເນາະ ໂຕຂ້ອຍບອກເຈົ້າຫັ້ນລະ. ນີ້ຊິໄດ້ແຕ່ປາ ລອງສັບເນາະ ລອງສັບວ່າຊັ້ນ. ປະໂທ້ ຂ້ອຍຢ້ານອັນມັນກະດັນຫັ້ນນະ ຢ້ານມັນກະດັນ. ໂອ້ຍ ແມ່ນກະດັນເນາະ. ໄດ້ແຕ່ປາຍມັນບໍ່? ທາງໜ້າສະອອນແລ້ວ ຄົນທາງໜ້າສະອອນແລ້ວ. ອາກ້ອຍ ໄດ້ແຕ່ປາຍມັນອັນນີ້ຮະ. ເອີ ປາຍມັນໄດ໋ນີ້ນະ. ຢ່າມັນນ້ອຍ. ເອີ ນັກຫາໜໍ່ໄມ້. ເອົາໂຕມັນຢູ່ເຮືອນມາ ເອົາແຕ່ກະປູດຳເລີຍ. ໄປພີ່ນ້ອງ ມື້ນີ້ເລາະປ່າເລາະດົງຄັກອີ່ຫຼີພີ່ນ້ອງຈ້າ. ວັນນີ້ເຮົາມີເປົ້າໝາຍ ເຮົາຈະໄປແຖວແຄມເຊ ບາງເທື່ອຊິໄດ້ໜໍ່ຂາວເນາະພີ່ນ້ອງ. ຝົນກໍບໍ່ຕົກພີ່ນ້ອງຈ້າ ຕົກກະຕົກນ້ອຍໆ ພໍລິນໆ ບັດນີ້ລິນບໍ່ລິນດົນ ລິນແຄ່ແປັບດຽວໜຶ່ງກະນັ້ນແລ້ວ ກະເຊົາແລ້ວ. ອີ່ຫຍັງ? ໄຜ? ໄຜ? ໃສ? ກະສະ ເອົາຢູ່ ເອົາໂລດລະ. ເຮົາບໍ່ເລືອກດອກ ພໍແກງພໍຕົ້ມເຮົາກໍເອົາໄປ. ໄປ ເອົາບຳໄປກ່ອນລະໄດ້ ລາວເດັ່ງໆ ແລ້ວ. ນີ້ພີ່ນ້ອງ ໂອ້ຍ ແມ່ກະສະບໍ່ຂຸດລະ. ໄປ ໂອ້ ໄປແຖວພຸ້ນ ມີອັນໜໍ່ໄມ້ໄຜ່ ແຖວນີ້ກະສະ ນ້ຳຫຼາຍໆ ນະ ແມ່ນແຫຼະກະສະ. ຫຶ ໄປທາງໃດ? ເບິ່ງມັນເຈື່ອນມາຊິເບິດແລ້ວເນາະ ເຊນີ້ກະ ມັນຕົກມັນຖ້ວມເບິດ. ຢູ່ບ່ອນໃດມັນຈືນກໍລົງໄປໃສ່ນຳກັນ. ພີ່ນ້ອງ ອາຫານປ່າພີ່ນ້ອງຈ້າ ໝາກເດື່ອດົກໆ ພີ່ນ້ອງເອີຍ ນີ້ນະ ໝາກເດື່ອກິນໄດ້ເດີພີ່ນ້ອງ ນີ້ນະ. ສະຕຸກເບັດໄປ ບໍ່ດອນເບັດໄປປະມານສາມພວງພີ່ນ້ອງຈ້າ ເອົາໄປກິນໝ້ຽງ ຕາສະອອນ. ແມ່ນບໍ່? ມາຄອມ ມາຄອມ ມາແຄມເຊ ເອີ ມາແຄມເຊນີ້ບໍ່ໝານເລີຍພີ່ນ້ອງເອີຍ. ຊິໄດ້ກັບໄປຫ້ອງຄຳໝາກຢາງອີກແລ້ວ. ຢູ່ຫ້ອງຄຳໝາກຢາງຍັງ ເຮົາມີຕູດໃຫ້ສັບເນາະ ມີຕະປູຕະບີດໃຫ້ສັບ. ມານີ້ບໍ່ມີເລີຍ. ໄປ ໄປຫ້ອງຄຳໝາກຢາງ. ນັກຂຸດແທ້ໆ ກໍຍັງບໍ່ມີພີ່ນ້ອງ. ເອີ ນັກຂຸດແທ້ໆ ຍັງບໍ່ມີເລີຍ. ໄປຫ້ອງຄຳໝາກຢາງດີກວ່າ. ໄປ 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 ຍັງຂຸດຢູ່ ປະໃຫ້ຢູ່ນີ້ຜູ້ດຽວຊະດອກ. ໄປ ໄປ ໄປ. ໂອ້ ໝາກເຂືອກໍເຕັມຄຸ ເດືອ ໝາກເດື່ອ ໝາກເດື່ອກໍເຕັມຄຸລະ. ໄປ ເສົາໂຜປີນທາງຝັ່ງເຊ. ອອກກຳລັງກາຍຈະໂດນນີ້ ມີແຕ່ຈັບພວງມາໄລບໍ່? ພວງມາໄລນາ ມີແຕ່ຈັບພວງມາໄລບໍ່? ໄດ້ ເປີດໄປແຂ່ງໄປຂາ. ໄປເນາະ ເຕັມຄຸເລີຍ ໄດ້ເອົາຢູ່ອັນ ຢ່າຂີ້ໂມ້ນະ ເອົາໂລດ ເອົາເລີຍ. ເອີ ຕາຍຫ່າ ສັບແຂງໂພດ. ອີ່ຫຍັງ? ວ້າວ ນີ້ ດຽວຂ້ອຍຊິໃຫ້ເຈົ້າລາອອກຈາກການຂັບລົດມາຫາໜໍ່ໄມ້ຂາຍເລີຍ. ຕາຍ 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 ອັນນີ້ ວ້າວ ໃຫຍ່ຈັງເລີຍພີ່ນ້ອງ. ໂພດ ພະເລີພະລາ ບາບາມ ພະລາ ຫາມີດ ເຫັນມີດເຫ່ຍເລີຍ ວ່າຊັ້ນ ເພາະວ່າຄືງຽບໆ ທີ່ເຮັດຫຍອກແລ້ວ ນີ້ ນີ້ພີ່ນ້ອງຈ້າ. ໂອ້ ໄດ້ຫຼາຍ ໄດ້ຫຼາຍ ໃສ່ຍົກໂຕນັ້ນຂຶ້ນມານຳ ໂຕປອກແລ້ວນະ. ໃສ່ໂຜນ ໂອ້ ສ່ຳຊິແກງ. ມາເດີພີ່ນ້ອງ ຜູ້ຫາກະຫາ ເອີ ຜູ້ຫາກະຫາ ຜູ້ປອກກະປອກ ຫຍັງວະເນາະ. ເຈົ້າເຂົ້າຂ້ອຍອອກ ຂ້ອຍອອກເຈົ້າເຂົ້າຢູ່ນະ. ຫຼາຍໆ ມາເດີພີ່ນ້ອງ ມາເດີ ບໍ່ຈັກແກງ ບໍ່ຈັກໝໍ້. ເອີ ນີ້ໆ ແບບສ່ຳນີ້ເອົາໄປເຜົາສຸກແຊບ. ແມ່ນ ສ່ຳນີ້ນະ. ມັນຊິຫອມ. ເອີ ແຕ່ພວກເຮົາຫັ້ນບໍ່ໄດ້ເຜົາດອກ ແຕ່ສາມຄົນ ຜູ້ລະໜໍ່ ຜູ້ລະໜໍ່ ໄດ້ແຕ່ຕົ້ມ. ເອົາວ່າຊິບໍ່ເອົາແລ້ວ ນີ້ ເອົາເດ້ ເອົາ ອັນນີ້ລະ ເອົາກໍໄດ້ຂະໜາດນີ້ແຫຼະ. ເອີ. ພີ່ນ້ອງ ມາຮອດບ້ານຮອດເຮືອນແລ້ວ ມາດັງໄຟ ຊິຈັກແກງເດ້ບັດນີ້ ເລືອກອອກໂຕຕົ້ມໂຕແກງເນາະພີ່ນ້ອງ. ນີ້ ອັນນີ້ຄືຕົ້ມຂາວອາລາມຢູ່ພີ່ນ້ອງເອີຍ. ເຫຼືອຕາລົດເລີຍ. ນີ້ ໂອ້ ລືມໂຕນີ້ ນີ້ພີ່ນ້ອງจ๋າ ອັນນີ້ຄືຊິກເນເຈີ ນີ້ພີ່ນ້ອງ ໃຫຍ່ມາກ. ນີ້ ອັນນີ້ຄືຕົ້ມເດີພີ່ນ້ອງจ๋າ ນີ້ ອັນນີ້ກໍຕົ້ມ ນີ້ ຕົ້ມໜໍ່ຂາວ ໆ ນີ້ ອັນນີ້ຄືຕົ້ມໝົດເລີຍໜໍ່ຂາວໆ ຕົວທີ່ມັນດຳໆກະຈະແກງເນາະພີ່ນ້ອງ. ຄົນນ້ອຍມັກ ນີ້ພີ່ນ້ອງจ๋າ ມັກຄືພໍ່ ນີ້ ໄດ້ໂຕຕົ້ມຫຼາຍຢູ່ລອບນີ້ ມືຂຸດໄປພີ່ນ້ອງ. ຄະແນນສະຕຸກໄປກໍຊິໄດ້ແຕ່ຕະປູດມັນນີ້ລະພີ່ນ້ອງເອີຍ ໄດ້ໜໍ່ຂາວກໍເລັກນ້ອຍ ເພາະວ່າຂຸດຫຼາຍກໍເມື່ອຍພີ່ນ້ອງເອີຍ. ນີ້ ອັນນີ້ຄືແກງເນາະພີ່ນ້ອງເນາະ. ຂຶ້ນໄປຫຼິ້ນຢູ່ເທິງບໍ່? ອັນນີ້ຄືແກງ ກິນເທິງນຳມີບໍ່? ໂອເຄພີ່ນ້ອງຈ້າ ດຽວເຮົາໄປພົບກັນອີກຄລິບໜຶ່ງ ຄືຕອນກຳລັງແກງໜໍ່ໄມ້ ແລ້ວກະໄປນັ່ງກິນເຂົ້າກັບແກງໜໍ່ໄມ້ນຳກັນເນາະພີ່ນ້ອງເນາະ. ນີ້ເຮົາກະຈະມາເລີ່ມມາຕົ້ມ ຫຼືມາຈັກ ແລ້ວກະເລີ່ມແກງເນາະພີ່ນ້ອງ. ເຮົາໄປເຈີກັນອີກທີຕອນເລີ່ມແກງ ແລ້ວກະໄປນັ່ງກິນແກງໜໍ່ໄມ້ນຳກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ສະບາຍດີ ສະຫວັດດີຄັບພີ່ນ້ອງ. ສະບາຍດີ ສະບາຍດີ ຄົນນ້ອຍ ວ່າຊັ້ນ ຄົນນ້ອຍຫາກະຕື່ນ ເດ້ນີ້ ສະບາຍດີ. ອໍ ສະບາຍດີ ສະບາຍດີ ຄົນນ້ອຍຫາກະຕື່ນ ພີ່ນ້ອງ. ບາຍບາຍ ບາຍບາຍ ຈຸ ຈຸບ ຈຸບ ຈຸບນຳ.